ໃຫ້ເພິ່ນເມືອເອົາ ເມືອລ້ຽງເອົາເນາະ. ແມ່ນແລ້ວ ແມ່ນແລ້ວ. ໂດຍ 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 ໂດຍ. ແຕ່ເພິ່ນຖືກຈັບດົນແລ້ວບໍ່ອ້າຍ ຫຼືວ່າຈັ່ງໃດ? ຂໍໂທດເດີທີ່ຖາມ. ໂອ້ຍ ແຕ່ດົນແລ້ວໃດ໋ ຂ້ອຍກໍບໍ່ເຂົ້າໃຈປານໃດ ເພາະວ່າບໍ່ໄດ້ອ່ານເບິ່ງໃບຄະດີໂຕນີ້. ອໍ ເຈົ້າ ຊິດົນເຕີບ ປະມານໝ່ອງ 2-3 ປີນີ້ນະ. ອໍ 2-3 ປີ ຕັ້ງແຕ່ແມ່ເພິ່ນຈາກມາພຸ້ນບໍ່? ແມ່ເພິ່ນບໍ່ເອົາໄປຝາກ ຫຼືວ່າຈັ່ງໃດ? ແມ່ເພິ່ນ ແມ່ຜູ້ບັງເກີດເກົ້າພຸ້ນແຫຼະ. ອໍ ເພິ່ນກໍຢູ່ນັ້ນເດ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍມີຍາດຍາຍມຸກຈັນເພິ່ນໂທມາຫາເລື່ອງສາວມຸກຈັນພີ່ນ້ອງເນາະ ວ່າເລື່ອງລູກເພິ່ນເນາະ ໃຊ່ວ່າເພິ່ນວ່າບໍ່ມີລູກບໍ່ມີເຕົ້າ ດຽວຊິຖາມທາງຍາດເພິ່ນເລີຍເນາະ ພໍ່ແມ່ພີ່ນ້ອງເນາະ. ກໍຊິຟັງຈາກປາກທາງຍາດເພິ່ນວ່າ ຍາດເພິ່ນໂທມາຫາເພິ່ນ ມີຄວາມຕ້ອງການເຫດໃດ ພໍ່ແມ່ພີ່ນ້ອງ. ເພິ່ນວ່າມີເຫດການດ່ວນຂຶ້ນກັບເອື້ອຍມຸກຈັນ ເພິ່ນຢາກໄດ້ເບີເອື້ອຍມຸກຈັນເນາະ ແຕ່ບໍ່ຮູ້ວ່າເພິ່ນເປັນຍາດເພິ່ນແທ້ໆບໍ່ ຫຼືວ່າຈັ່ງໃດ ເຮົາກໍຊິໄປສອບຖາມ ແລ້ວກໍໄປໂອ້ລົມ ໄປພູດຄຸຍນຳກັນເລີຍ ພໍ່ແມ່ພີ່ນ້ອງເນາະ ວ່າທາງເອື້ອຍມຸກຈັນນີ້ ວ່າບໍ່ມີຍາດ ວ່າບໍ່ມີລູກບໍ່ມີເຕົ້ານີ້ ຮູ້ວ່າຕອນນີ້ວ່າທາງຍາດເພິ່ນວ່າລູກເອື້ອຍມຸກຈັນຢາກມາຢູ່ນຳ ຫຼືວ່າຈັ່ງໃດ ກໍຊິໄປຟັງ ແລ້ວກໍໄປພົບພໍ້ກັນເລີຍພີ່ນ້ອງເນາະ. ອ່ະ ໄປເລີຍພີ່ນ້ອງເອີຍ ເພາະວ່າອ້າຍຮູ້ຈັກ ແບບວ່າໄດ້ອ້າຍ ເຈົ້າແບບວ່າຢາກໄດ້ເບີສາວມຸກຈັນບໍ່ ຫຼືວ່າຈັ່ງໃດ? ເອີ ຢາກໄດ້ເບີເພິ່ນກໍໄດ້ ເພາະວ່າເພິ່ນຕິດຕໍ່ເພິ່ນນີ້ນະ ເພິ່ນມາເອົາເພິ່ນຢູ່ແຂວງອັດຕະປື ເມືອງສະໜາມໄຊ. ອໍ ໂດຍ ໂດຍ ແບບວ່າໃຫ້ເພິ່ນເມືອເອົາລູກເພິ່ນ. ແມ່ນແລ້ວ ແມ່ນແລ້ວ. ເຈົ້າ ແຕ່ວ່າລູກເພິ່ນນີ້ຖືກຈັບບໍ່ ຫຼືວ່າຈັ່ງໃດເອື້ອຍ ອ້າຍ? ເອີ ຖືກເອົາ ໃຫ້ເພິ່ນມາເອົາ ອອກແລ້ວແຕ່ຄຸກ ໃຫ້ເພິ່ນມາເອົາເມືອລ້ຽງເອົາ. ອໍ ໃຫ້ເພິ່ນເມືອເອົາ ເມືອລ້ຽງເອົາເນາະ. ແມ່ນແລ້ວ ແມ່ນແລ້ວ. ໂດຍ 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 ໂດຍ. ແຕ່ເພິ່ນຖືກຈັບດົນແລ້ວບໍ່ອ້າຍ ຫຼືວ່າຈັ່ງໃດ? ຂໍໂທດເດີທີ່ຖາມ. ໂອ້ຍ ແຕ່ດົນແລ້ວໃດ໋ ຂ້ອຍກໍບໍ່ເຂົ້າໃຈປານໃດ ເພາະວ່າບໍ່ໄດ້ອ່ານເບິ່ງໃບຄະດີໂຕນີ້. ອໍ ເຈົ້າ ຊິດົນເຕີບ ປະມານໝ່ອງ 2-3 ປີນີ້ນະ. ອໍ 2-3 ປີ ຕັ້ງແຕ່ແມ່ເພິ່ນຈາກມາພຸ້ນບໍ່? ແມ່ເພິ່ນບໍ່ເອົາໄປຝາກ ຫຼືວ່າຈັ່ງໃດ? ແມ່ເພິ່ນ ແມ່ຜູ້ບັງເກີດເກົ້າພຸ້ນແຫຼະ. ອໍ ເພິ່ນກໍຢູ່ນັ້ນເດ້. ຂ້ອຍເປັນພໍ່ລ້ຽງມັນຊື່ໆນະ ເປັນຄົນລ້ຽງເສີຍໆນະ ວ່າຊັ້ນຊະ. ອໍ ເປັນພໍ່ລ້ຽງຊື່ໆ ໂດຍ ໂດຍ. ໃຫ້ເຂົາມາເອົາເມືອຫາພໍ່ຫາແມ່ມັນ ທີ່ມັນດີກໍມີ. ເຈົ້າ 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 ແມ່ນໆ ຄວາມໝາຍຄືມັນດີກໍມີເນາະ ແຕ່ວ່າເພິ່ນ ແຕ່ວ່າທາງອ້າຍນະເອົາອອກເພິ່ນແລ້ວ ແຕ່ວ່າຢູ່ນຳເຈົ້າບໍ່ຕອນນີ້ນະ ລູກເພິ່ນ? ບໍ່ ຢູ່ນຳຄົນອື່ນ ແຕ່ວ່າໃຫ້ເພິ່ນມາເອົານະ ຊິບອກໃຫ້ເພິ່ນມາເອົາ. ອໍ ແລ້ວທາງອ້າຍນີ້ຊິເອົາເບີເພິ່ນ ແລ້ວກໍຊິບອກໃຫ້ແມ່ເພິ່ນມາເອົາເນາະ ປະມານນັ້ນ. ແມ່ນແລ້ວ. ເຈົ້າ ຫຼືວ່າຈະຕິດຕໍ່ໃຫ້ກໍໄດ້ ຕິດຕໍ່ວ່າແຕ່ຮູ້ເບີແລ້ວໃຫ້ເພິ່ນມາຮັບເອົາໂລດ. ອໍ ດຽວນ້ອງຊິເອົາເບີໃຫ້ດອກ ຈັກໜ່ອຍຄຸຍກັບອ້າຍກ່ອນແປັບໜຶ່ງ ດຽວຊິເອົາໃຫ້ດອກ ເພາະວ່ານ້ອງໄດ້ເບີແລ້ວ. ຂໍອະນຸຍາດເດີອ້າຍເດີ ຂໍອະນຸຍາດສຽງເຈົ້າຈັກເລັກຈັກໜ້ອຍນະ ເພາະວ່າຂ້ອຍຢາກລົງຄລິບຊື່ໆ ເພາະວ່າຂ້ອຍຢາກຮູ້ຊື່ໆນະ ເພາະວ່າຂ້ອຍໄດ້ເບີເພິ່ນແລ້ວ ຂ້ອຍຫາໃຫ້ໄດ້ແລ້ວນະ. ໂດຍ ຂອບໃຈ ຂອບໃຈ. ກໍພໍດີມາຖາມອ້າຍກໍເລັກໆນ້ອຍໆແຫຼະ ເພາະວ່າຢ້ານວ່າອ້າຍເປັນຍາດເພິ່ນ ບໍ່ແມ່ນເນາະ ທາງເຈົ້ານີ້ກໍເປັນເຈົ້າໜ້າທີ່ ແມ່ນບໍ່ອ້າຍ? ແມ່ນໆ. ອໍ ເພາະວ່າກໍເລີຍຢາກຕິດຕໍ່ເພິ່ນ ໃຫ້ເພິ່ນໄວ້ຮັບລູກເພິ່ນເນາະ. ແຕ່ວ່າບ້ານເຈົ້າກັບບ້ານເພິ່ນໃກ້ກັນບໍ່ອ້າຍ ຫຼືວ່າຈັ່ງໃດ? ບໍ່ແລ້ວ ຂ້ອຍກໍຢູ່ອັດຕະປື ຂ້ອຍຢູ່ປາກເຊ. ເຈົ້າຢູ່ປາກເຊ ແຕ່ວ່າເພິ່ນຢູ່ອັດຕະປືເມື່ອກ່ອນນະ ແມ່ນບໍ່? ບໍ່ ແຕ່ກ່ອນເພິ່ນກໍຢູ່ປາກເຊ ຄົນໄປເລີຍນະ ເຊົາອະດີນະ. ອໍ ຄົນບໍ່ມີຫົວຕີນປາຍນອນນະ. ພິ່ນເປັນຄົນບ້ານໃດແທ້ໆ ອ້າຍ? ແຕ່ວ່າ ຄົນສະພານໃຕ້ ເມືອງຄັນທະບູລີ ແຂວງສະຫວັນນະເຂດ. ອໍ ເພິ່ນເປັນຄົນສະພານໃຕ້ ບ້ານເກີດເພິ່ນອີ່ຫຼີຫັ້ນບໍ່? ແມ່ນແລ້ວ ເພິ່ນວ່າເພິ່ນເກີດຢູ່ໄທເດ້ ຄືເຂົາໄລຟ໌ສອກໄລຟ໌ສົດວ່າເພິ່ນເກີດຢູ່ມຸກດາຫອກທະຫານ ວ່າຊື່ມຸກ ຊື່ມັນຫຼາຍຊື່ໄດ໋ ຊື່ອີ່ຫຼີນະ. ອໍ ແລະເພິ່ນກະມີຜົວເປັນຄົນປາກເຊບໍ່? ຜົວມັນບໍ່ເວົ້າ ຜົວມັນບໍ່ເວົ້າ ມັນບໍ່ແມ່ນພັດຜົວພຸ້ນບໍ່ ອີ່ນີ້ນະ? ບໍ່ ຂ້ອຍກໍບໍ່ຮູ້ຈັກກັນນະ ຂ້ອຍກໍຢາກຖາມຊື່ໆນີ້. ຢູ່ອັດຕະປືນີ້ຊື່ນ້ອຍວຽງຈັນ. ໂອ້ ຢູ່ປາກເຊຊື່ນາງເພັດ. ໂອ້ ໂດຍ ຢູ່ ໂດຍ ວຽງຈັນຊື່ນາງແອ. ຢູ່ສະຫວັນກໍຊື່ແອ. ຢູ່ສະຫວັນກໍຊື່ ປ່ຽນແບບວ່າ ໂດຍ ໂດຍ ໄປຢູ່ຫັ້ນກໍປ່ຽນຊື່ນັ້ນ ໄປຢູ່ນີ້ກໍປ່ຽນຊື່ນີ້ ແມ່ນບໍ່ອ້າຍ? ປະມານນັ້ນເນາະ. ມາຢູ່ສະຫວັນກໍມາໃສ່ຊື່ມຸກ ວ່າເກີດຢູ່ມຸກດາຫານ ວ່າແມ່ມັນໄປຂໍມາແຕ່ມຸກດາຫານເດ້. ແມ່ນໆໆ ໄດ້ຍິນເພິ່ນເວົ້າຢູ່ ເຄີຍໄປສຳພາດເພິ່ນຢູ່. ຄົນມັນໄປເລື້ອຍນະ ອີ່ນີ້ນະ ແບບວ່າບໍ່ຈັກບ່ອນຢູ່ບ່ອນເຊົາ ເປັນແຫຼ່ງທີ່ພັກພິງ ບໍ່ມີບ່ອນທີ່ປາຍນອນດອກ. ໂດຍ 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 ແບບວ່າໄປຕະຫຼອດເນາະ ໄປບໍ່ຈັກ ຄົນຫາກິນນຳເດັກນຳບ້ານະ. ໂດຍ ໂດຍ ມັນບໍ່ແມ່ນວ່າຄົນເຮືອນຄົນຊານນະ. ເຈົ້າ ເຈົ້າ ເຈົ້າ. ເຂົາບໍ່ໄດ້ສຸກໃຜ ບໍ່ໄດ້ລຸກໄປນະ ຄົນຜູ້ນີ້ນະ. ເຈົ້າ ໄດ້ກິນບ່ອນໃດນີ້ກໍຢູ່ໝ່ອງຫັ້ນເນາະ ກໍປະມານ. ແມ່ນແຫຼະ ແມ່ນແຫຼະ. ເຈົ້າ ເຈົ້າ ເຈົ້າ. ແປວ່າລູກເພິ່ນນີ້ ເພາະວ່າທາງອ້າຍນີ້ຢາກໃຫ້ເພິ່ນເອົາລູກເພິ່ນເມືອຢູ່ນຳເພິ່ນເນາະ ຈັ່ງໃດກະ. ເພາະເຂົາມີພໍ່ມີແມ່ເດ້ ຊິປະມັນຈັ່ງໃດ. ເຈົ້າ ເພິ່ນອາຍຸຈັກປີແລ້ວອ້າຍ ລູກເພິ່ນນະ? ໂອ້ຍ ບາງທີມັນກໍສ່ຳ ໂອ້ຍ 28 ປີ ສ່ຳຜົວມັນເອົາໃໝ່. ໂອ້ ແຕ່ເພິ່ນມາຢູ່ພີ້ ຄືວ່າເພິ່ນບໍ່ເຄີຍມີລູກມີເຕົ້າຫັ້ນນະ ກໍຊິວ່າຈັ່ງຊັ້ນຈັ່ງຊີ້. ຄົນໜ້າມືດເປັນຫຼັງມືດ. ກະຫຼີໃຫຍ່ແຫຼະ ຢູ່ນຳເທັກນຳບ້າ ຖາມມັນເບິ່ງບໍ່ເຊື່ອ. ຖາມເພິ່ນກໍບໍ່ເວົ້າແລ້ວເນາະ. ກໍບໍ່ຈັກແຫຼະ. ນີ້ເພິ່ນວ່າເພິ່ນບໍ່ເຄີຍມີລູກມີເຕົ້າ ບໍ່ມີລູກວ່າ ກໍຫາເອົາຜົວຈັ່ງຊັ້ນຈັ່ງຊີ້ນະ ກໍບໍ່ຈັກ ຂ້ອຍກໍບໍ່ຮູ້ ກໍໄປນຳເພິ່ນນະ. ວ່າຈັກຄົນລູກວ່າ ລູກມັນຢູ່ສະຫວັນກໍສາມຄົນ. ເຈົ້າ ເຈົ້າ. ຢູ່ປາກເຊນີ້ກໍສອງເປັນຫ້າແລ້ວ ຈະໄດ້ຈັ່ງວ່າບໍ່ມີລູກ. ບໍ່ຮູ້ຄືກັນແຫຼະເນາະ ເພິ່ນເວົ້າແບບນັ້ນກະ ເພິ່ນວ່າບໍ່ມີລູກບໍ່ມີເຕົ້າເນາະ ແຕ່ເມື່ອກ່ອນນະ ເຄີຍໄປສຳພາດເພິ່ນ ແຕ່ບໍ່ຮູ້ວ່າເພິ່ນມີລູກ. ຄົນເວົ້າໜ້າມືດເປັນຫຼັງມືດນະ ຄົນຜູ້ນີ້. ເຈົ້າ ເຈົ້າ. ອໍ ຄົນຫາກິນນຳເທັກນຳບ້ານີ້ນະ. ອໍ ແບບວ່າຫາກິນນຳໄຟແສງສີ ວ່າຈັ່ງຊັ້ນ. ແມ່ນແຫຼະ. ອໍ ທຸກໆແຂວງມັນໄປເບິດນະ ອີ່ນີ້ນະ. ເຈົ້າ ເຈົ້າ ເຈົ້າ. ເມືອງລາວນີ້. ບໍ່ແມ່ນແຕ່ລາວອີກ ຢູ່ໄທອີກ. ໂອ້ ຢູ່ໄທເພິ່ນກໍເຄີຍໄປເຮັດວຽກເນາະ. ແມ່ນໆ. ອໍ ເຈົ້າ ເຈົ້າ ເຈົ້າ. ດຽວຂໍ ເພິ່ນວ່າໄດ້ມາເອົາລູກເພິ່ນນັ້ນແຫຼະ. ໂດຍ ໂດຍ ດຽວຊິຄຸຍກັບອ້າຍອີກ 2 ນາທີເດີອ້າຍ ແປັບດຽວ 2 ນາທີ ໃຈເຢັນ ຂໍຄຸຍ 2 ນາທີ. ຂອບໃຈ ຂອບໃຈ. ໂອ້ ເພາະວ່າອ້າຍຢາກແຈ້ງໃຫ້ເພິ່ນເມືອເອົາລູກເພິ່ນເນາະ ຕິດຕໍ່ເພິ່ນ ເພາະວ່າເມື່ອກ່ອນກໍເຄີຍຕິດຕໍ່ຫາເພິ່ນຢູ່ບໍ່ອ້າຍ ຫຼືວ່າຈັ່ງໃດ? ແບບວ່າມັນສາບສູນໄປເລີຍເນາະ. ອໍ ເພາະວ່າອ້າຍເຫັນໃນຄລິບໃນລາຍນີ້ບໍ່ ອ້າຍຍັງໂທຕິດຕໍ່ມາຫາຂ້ອຍນະ. ໂອ້ ໃນຄລິບເຈົ້ານີ້ນະ. ອໍ ເບິ່ງໃນຄລິບແລ້ວກໍເລີຍວ່າເປັນແມ່ເພິ່ນ. ໂດຍ ໂດຍ ມັນມີເບີເຈົ້າ ແຕ່ວ່າ ມີ ແມ່ນໆໆໆ ອ້າຍ ກະນ້ອງກໍເຄີຍໄປຖ່າຍເພິ່ນກະດົນເຕີບແລ້ວແຫຼະ ແຕ່ກະອັນນີ້ກະເອົາເບີນຳໝູ່ ເພິ່ນມີເບີຫັ້ນນະ ເພິ່ນຍັງມີເບີ ກໍເລີຍເອົາມາໃຫ້ອ້າຍລອງເບິ່ງວ່າ ອ້າຍຢາກໄດ້ກໍເລີຍຫາໃຫ້ ກະອັນນັ້ນແຫຼະ. ໂອເຄຈ້ະ ດຽວນ້ອງເອົາເບີໃຫ້ກໍໄດ້ຈ້ະ ບໍ່ເວົ້າຫຼາຍ ຢ້ານເງິນອ້າຍໝົດເນາະ. ເພິ່ນຊິວ່າຈັ່ງໃດ? ດຽວຊິໂທໄປຖາມເພິ່ນ ເຕັກໃຫ້ຢູ່ເດີ ແຕ່ບໍ່ ຄັນວ່າອ້າຍໂທໄປແລ້ວກະນ້ອງກໍບໍ່ໄດ້ໂທໄປ ຫຼືວ່າເຈົ້າຊິໂທໄປເອງບໍ່? ບໍ່ຈັກຄືກັນນະ. ໂອ້ຍ ຈະຕິດຕໍ່ວ່າເພິ່ນຊິມາເອົາບໍ່ ໃຫ້ເຈົ້າລອງເບິ່ງກ່ອນ. ອໍ ໂດຍ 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 ໂດຍ. ໂອເຄຈ້ະ ຂອບໃຈເດີອ້າຍ ຂໍອະນຸຍາດຄລິບເຈົ້າ. ເພິ່ນວ່າເພິ່ນບໍ່ມີລູກແມ່ນບໍ່ ເວົ້າກັບພວກເຈົ້າ? ໂດຍ ເມື່ອກ່ອນຫັ້ນນະ ແຕ່ວ່າຄູ່ມື້ນ້ອງບໍ່ໄດ້ໄປກໍບໍ່ຮູ້ຄືກັນນະ. ຄັນວ່າເພິ່ນບໍ່ເວົ້າໃໝ່ອີກ ເພິ່ນເຂົ້າແຕ່ລະຊ່ອງ ເພິ່ນກໍເວົ້າອີກແບບໜຶ່ງຫັ້ນນະ ມັນເວົ້າບໍ່ຄືກັນນະ. ເພິ່ນເວົ້າບໍ່ຢູ່ພັກເກົ່າຫັ້ນນະ ເພາະວ່າເວົ້ານີ້ກະ ເວົ້າກັບໂຕຜູ້ນີ້ກະວ່າບໍ່ມີ ເວົ້າກັບຜູ້ນັ້ນກະອາດຊິມີກະບໍ່ຮູ້ຄືກັນຫັ້ນນະ ຢ້ານວ່າແຕ່ລະຄລິບມັນ ເພິ່ນເວົ້າບໍ່ຄືກັນຫັ້ນນະ. ເພາະວ່າເພິ່ນເວົ້າແບບນີ້ແຫຼະ ກໍເລີຍບໍ່ເຂົ້າໄປ ມັນເວົ້າບໍ່ຕົງປະເດັນຫັ້ນນະ ເວົ້າແບບສະຫຼັບສັບປ່ຽນກັນມາ ມັນເໝືອນໄປໂກຫົກຄົນອື່ນ ໄປຕົວະຄົນອື່ນຫັ້ນນະ ກ່ອນຊິວ່າ ກໍເລີຍບໍ່ຢາກເຂົ້າໄປຫຍຸ້ງກັບເພິ່ນຫັ້ນນະ ໃຫ້ເພິ່ນ ເພິ່ນກໍເຮັດວຽກແລ້ວກໍເລີຍຢ່າ. ຈະໂອເຄເດີອ້າຍເດີ ບໍ່ລົບກວນແລ້ວເດີ ສ່ຳນີ້ເດີອ້າຍ. ໂອ້ ໂດຍ ໂດຍ ສະບາຍດີ ສະບາຍດີ ຂໍອະນຸຍາດຄລິບສຽງເຈົ້າ ໂດຍ. ຮາໂຫຼ ເບີໃຜນໍນີ້? ໂອ້ ສາວມຸກຈັນບໍ່ນີ້? ໂອ້ ພໍດີມີຄົນໂທມາບອກໃຫ້ເຈົ້າໄປເອົາລູກເຈົ້າເດີ ຢູ່ອັດຕະປືເພິ່ນວ່າ. ເພິ່ນອອກມາຈາກຄຸກເພິ່ນວ່າ ບໍ່ຮູ້ຄືກັນໃດ. ອ້າວ ອອກມາແຕ່ຄຸກ? ແມ່ນ ເພິ່ນວ່າໃຫ້ເຈົ້າໄປຮັບລູກເຈົ້າ ເຈົ້າໜ້າທີ່ລະເພິ່ນໂທມາຫາຂ້ອຍ ຂ້ອຍບໍ່ຈັກຄືກັນເດ້. ໄປເອົາມື້ໃດຫັ້ນນະ ເຂົາບອກເພິ່ນບໍ່? ແລ້ວແຕ່ເຈົ້າແລ້ວ ເຈົ້າຊິລົງໄປເອົາມື້ໃດ ກໍເພິ່ນອອກແລ້ວເພິ່ນວ່ານະ ຢາກໃຫ້ເຈົ້າ ອອກແຕ່ຄຸກແຫຼະ. ແມ່ນ ເພິ່ນຢາກໃຫ້ເຈົ້າລົງໄປເອົາ ຂ້ອຍກໍບໍ່ຮູ້ຄືກັນເນາະ ຂ້ອຍກໍບໍ່ຈັກວ່າເຈົ້າມີລູກຄືກັນ ຂ້ອຍບໍ່ຈັກເດ້ ຂ້ອຍກໍບໍ່ໄດ້ຖາມເຈົ້າຄືກັນຕອນເລື່ອງນີ້. ເຈົ້າເອົາເບີໂທມາໃຫ້ຂ້ອຍແດ່ ເບີໂທຕຳຫຼວດນະ. ໄດ້ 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 ດຽວຂ້ອຍຊິເອົາໃຫ້ດອກ ເພາະວ່າຂ້ອຍຄຸຍກັບເຈົ້າກ່ອນ. ອໍ ເຈົ້າກໍ ລູກເຈົ້າຢູ່ພຸ້ນຈັກຄົນນະເອື້ອຍ? ຂໍອະນຸຍາດຖາມແດ່. ສອງ. ອັນນັ້ນ ເອົາອັນນັ້ນມາ ອັນນັ້ນ ເອົາບິກມາຈົດອັນນີ້ເອີຍ. ດຽວເດີ ໄປຫາໃຫ້ກ່ອນ. ໂດຍ ໂດຍ ແລ້ວວ່າເບີໃຜວະ? ຂ້ອຍຂໍອະນຸຍາດອັດຄລິບເຈົ້າແດ່ເດີເອື້ອຍ ໜ້ອຍໜຶ່ງ. ໂດຍ. ດຽວຂ້ອຍຫາເບີໃຫ້ກ່ອນ ເພາະວ່າເພິ່ນໂທມາຫາຂ້ອຍນະ ເພິ່ນຢາກໄດ້ເບີ ຂ້ອຍບໍ່ຮູ້ວ່າເຈົ້າມີລູກເດ້ ຂ້ອຍບໍ່ໄດ້ຈັກເດ້ ເຈົ້າບໍ່ເວົ້າ ຂ້ອຍບໍ່ໄດ້ຈັກ ເຂົາວ່າເຈົ້າບໍ່ມີລູກແລ້ວ ຂ້ອຍວ່າລາວມີລູກບໍ່ ຂ້ອຍວ່າຄືລາວບໍ່ໄດ້ເວົ້າວ່າມີລູກຈັກເທື່ອ ເພາະວ່າຂ້ອຍ ຄືໄດ້ເພັດໄດ້ຫຼາຍ. ຮະ? ເຈົ້າຄືໄດ້ເພັດໄດ້ຫຼາຍ? ບໍ່ຮູ້ ເພິ່ນໂທມາຫາຂ້ອຍນະເອື້ອຍ. ໂອ້ ໂອ້ ເພິ່ນໂທມາມື້ນີ້ແຫຼະ ເພິ່ນໂທມາມື້ນີ້ແຫຼະ. ບອກມາພໍ່ຈ່ອຍ ອ່ານຄືນນີ້ ນັດອ່ານ ໂດຍ. 866. ໂດຍ. ເຮັດຫຍັງ ເລີກງານແລ້ວບໍ່ອ້າຍນີ້? ເລີກງານແລ້ວ. ອໍ ຂ້ອຍກໍຕົກໃຈກັນ ເອົ້າ ຂ້ອຍກໍເລີຍຖາມລາວ ຄືຂ້ອຍບໍ່ເຄີຍໄດ້ຍິນລາວເວົ້າວ່າລູກລາວນະ ຂ້ອຍກໍເລີຍບໍ່ຈັກຫັ້ນນະ ຂ້ອຍເລີຍຖາມເພິ່ນ. ແມ່ນ ແຕ່ບັດນີ້ເພິ່ນເຫັນໃນເຟສໃນລາຍ. ແມ່ນໆ ເພິ່ນເຫັນ ເພິ່ນວ່າ ຂ້ອຍເຫັນໃນຄລິບເຈົ້າ ຂ້ອຍເຫັນວ່າເອື້ອຍມຸກຈັນ ເອື້ອຍມຸກຈັນນະ ເພິ່ນວ່າ ໃຫ້ລາວມາຮັບລູກລາວແດ່ເດີ. ເອົ້າ ລູກລາວເພິ່ນຜູ້ໃດເດ້ ຂ້ອຍວ່າຄືຂ້ອຍບໍ່ໄດ້ຍິນ ລູກລາວວ່າອອກຈາກຄຸກໄປຈັ່ງນັ້ນນະ ຂ້ອຍບໍ່ຈັກ. ເອົ້າ ລາວມີລູກລາວໃຫຍ່ປານນັ້ນບໍ່ ຂ້ອຍວ່າ ຄືວ່າ ຄືບໍ່ໄດ້ເຄີຍເຫັນລາວວ່າມີລູກຈັກເທື່ອນະເອື້ອຍ. ຂ້ອຍເລີຍໂທໄປບອກເຈົ້າ ຢ້ານວ່າ ໂອ້ ໂທມາບອກເນາະ ຂອບມຸກຂອບໃຈຫຼາຍ ແມ່ນ ເອື້ອຍກໍລອງໂທໄປຫາເພິ່ນລອງເບິ່ງ ເພາະວ່າຢ້ານ ທີແລກວ່າບໍ່ກ້າໂທຫາເອື້ອຍ ແລ້ວຢ້ານເອື້ອຍເວົ້າຈັ່ງຊັ້ນຈັ່ງຊີ້ ກໍເລີຍຕັດສິນໃຈວ່າໂທຫາບອກລາວກ່ອນ ດີວ່າເພິ່ນບອກມາແລ້ວ ດີວ່າຊິວ່າບໍ່ບອກເພິ່ນອີກ ມັນຊິອັນນັ້ນ. ອໍ ນັ້ນແຫຼະ ແມ່ນເພິ່ນວ່າຖືກຄົນດຽວໄດ໋ ຄົນໜຶ່ງຢູ່ປະເທດໄທ ເພິ່ນວ່າ ແມ່ນບໍ່ ລູກເຈົ້າຄົນໜຶ່ງໄປໄທ ຂ້ອຍກໍບໍ່ຈັກຄືກັນເນາະ. ໄປໄທ ບໍ່ຮູ້ໄດ໋. ອ້າວ ຄົນໜຶ່ງນະຢູ່ໄທລາວວ່າ ອີກຄົນໜຶ່ງເພິ່ງຈະອອກມາ ຂ້ອຍບໍ່ຮູ້ນະ. ອ້າວ ຜູ້ຊາຍຄືແມ່ຍິງ? ຜູ້ຊາຍ ຜູ້ຊາຍ ເຈົ້າ. ຜູ້ຊາຍໝົດ? ແມ່ນ. ອ້າວ ຄືວ່າໄປຮອດຜູ້ໄທ? ຈັກແຫຼະ ໄດ້ຍິນເຈົ້າໜ້າທີ່ບອກວ່າ ເພິ່ນວ່າຄົນໜຶ່ງເພິ່ນໄປໄທ ລາວຢາກໃຫ້ເຈົ້ານະເອົາລູກເຈົ້າມາລ້ຽງຫັ້ນນະ. ຂ້ອຍບໍ່ຮູ້ຈັກດອກວ່າແນວໃດດອກ ລູກເຈົ້າອອກແລ້ວ ເພິ່ນບໍ່ຈັກເພິ່ນຢູ່ນຳຜູ້ໃດແຫຼະ ລາວກໍບໍ່ແມ່ນອັນນັ້ນດອກ ລາວວ່າໃຫ້ແມ່ມາເອົາລູກຫັ້ນນະ ລາວບອກໃຫ້ເຈົ້າເມືອເອົາລູກເຈົ້າ ສ່ຳນັ້ນຊື່ໆດອກ ລາວບໍ່ໄດ້ມີຫຍັງດອກ. ອ້າວ ຊ່າງວ່າແທ້ ຜູ້ໃດເນາະ? ຈັກແຫຼະ ເພິ່ນວ່າຢູ່ອັນນັ້ນເນາະ ປາກ ຢູ່ພະຍັງນາອັດຕະປື ແຕ່ວ່າເພິ່ນເປັນເຈົ້າໜ້າທີ່ຫັ້ນນະ. ໂອ້ ຢູ່ອັດຕະປືເນາະ ດຽວນີ້. ແມ່ນ ແລ້ວກະເອື້ອຍວາງຈາກນ້ອງ ເອື້ອຍກະລອງໂທໄປຖາມເພິ່ນລອງເບິ່ງວ່າ ເພິ່ນຢູ່ໃສກັນແນ່ ຂ້ອຍກໍບໍ່ຮູ້ ຂ້ອຍກໍບໍ່ໄດ້ສອບຖາມເພິ່ນອີ່ຫຍັງມາກມາຍດອກ ເອື້ອຍ ແຄ່ຂ້ອຍຖາມວ່າ ລູກເອື້ອຍມຸກຈັນ ຂ້ອຍວ່າຂ້ອຍບໍ່ເຄີຍໄດ້ຍິນລູກລາວຈັກເທື່ອ ເພາະວ່າຂ້ອຍໄປເທື່ອລະເທື່ອ ຂ້ອຍກໍບໍ່ໄດ້ຖາມເລື່ອງລູກເຈົ້າເນາະ ບໍ່ແມ່ນເອື້ອຍ. ແມ່ນ ຂ້ອຍເລີຍບໍ່ຈັກວ່າເຈົ້າມີລູກ ແຕ່ຂ້ອຍກໍເລີຍວ່າເຈົ້າບໍ່ມີລູກນະ ຂ້ອຍເລີຍບໍ່ຈັກ. ແມ່ນ ຂອບມຸກຂອບໃຈ ແລ້ວເອື້ອຍຊິໂທບອກດອກ ຫັ້ນແຫຼະຫາ. ໂດຍ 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 ກໍບໍ່ເປັນຫຍັງເອື້ອຍ ສ່ຳນີ້ເດີ ຊັ້ນເດີ ບໍ່ລົບກວນແລ້ວຊະ. ເອີ ຖາມເພິ່ນ. ໂດຍ ໂດຍ ເອື້ອຍກໍລອງໂທຖາມເພິ່ນລອງເບິ່ງ. ໂດຍ ສະບາຍດີ. ສະບາຍດີ. ໂດຍ ໂດຍ.